ອົງການກາແດງແຂວງຈຳປາສັກສະຫຼຸບການຈັດຕັ້ງປະຕິບັດວຽກງານກາແດງ 6 ເດືອນຕົ້ນປີ. ວັນທີ 16 ກໍລະກົດ 2026 ອົງການກາແດງແຂວງຈຳປາສັກໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຕິດພັນກັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ແລະ ພິທີປະກາດການຈັດຕັ້ງ. ກອງປະຊຸມຈັດຂຶ້ນຢູ່ຫ້ອງການດັ່ງກ່າວ ໂດຍການເປັນປະທານຮ່ວມຂອງທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ທິບພະໄກສອນ ພູທິໃຈ ຫົວໜ້າອົງການກາແດງແຂວງ, ທ່ານນາງ ວັນຄຳ ເພັດສະພອນ ເລຂາໜ່ວຍພັກອົງການກາແດງແຂວງ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ພ້ອມດ້ວຍການນຳ ພະນັກງານລັດຖະກອນພາຍໃນອົງການກາແດງແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ທິບພະໄກສອນ ພູທິໃຈ ຫົວໜ້າອົງການກາແດງແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກາແດງ 6 ເດືອນຕົ້ນປີ 2026 ເຊິ່ງຍົກໃຫ້ເຫັນຜົນງານຫຼາຍດ້ານ ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ. ອົງການກາແດງແຂວງຈຳປາສັກເປັນການຈັດຕັ້ງທາງສັງຄົມໜຶ່ງ ທີ່ເຄື່ອນໄຫວວຽກງານດ້ານມະນຸດສະທຳພາຍໃຕ້ກົດໝາຍ, ລັດຖະທຳມະນູນ ແລະ ຂະບວນການພື້ນຖານຂອງຂະບວນການກາແດງ ແລະ ສິກວົງເດືອນແດງສາກົນ, ມີຖານະບົດບາດທຽບເທົ່າພະແນກການຂອງແຂວງ, ເປັນເສນາທິການໃຫ້ແກ່ຄະນະກຳມະການປົກຄອງແຂວງ ເຮັດໜ້າທີ່ດ້ານມະນຸດສະທຳ, ຊ່ວຍເຫຼືອສັງຄົມ ເຊັ່ນ ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ປຸກລະດົມຂົນຂວາຍບໍລິຈາກເລືອດ, ການປະຖົມພະຍາບານຂັ້ນພື້ນຖານ, ກູ້ໄພສຸກເສີນ, ໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ ແລະ ການພົວພັນຮ່ວມມືສາກົນ. ຈາກນັ້ນ, ທ່ານ ໄຊຍະກອນ ລາດສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ເລກທີ 668/ຄປຂ ລົງວັນທີ 9 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຫົວໜ້າສູນເລືອດ ແລະ ຮອງຫົວໜ້າຂະແໜງບໍລິຫານຈັດຕັ້ງແຜນການ ແລະ ການເງິນຂອງອົງການກາແດງແຂວງ, ໂດຍແຕ່ງຕັ້ງທ່ານ ແສງໂພຄຳ ແກ້ວຍໍແສງ ເປັນຫົວໜ້າສູນເລືອດ, ແຕ່ງຕັ້ງທ່ານ ບຸນເນືອງ ວົງທ່າທອງຄຳ ເປັນຮອງຫົວໜ້າຂະແໜງບໍລິຫານຈັດຕັ້ງແຜນການ ແລະ ການເງິນ. ຈາກນັ້ນກໍໄດ້ມອບຂໍ້ຕົກລົງ ແລະ ຊ່ອດອກໄມ້ໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງຄັ້ງນີ້. ໃຫ້ກຽດມອບໂດຍທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ. ພ້ອມນີ້, ທ່ານ ພູມໃຈ ໄຊຍະວົງສາ ຮອງຫົວໜ້າອົງການກາແດງແຂວງ ກໍໄດ້ຜ່ານຂໍ້ຕົກລົງຂອງຫົວໜ້າອົງການກາແດງແຂວງ ເລກທີ 546/ກດຊ ລົງວັນທີ 14 ກໍລະກົດ 2026 ວ່າດ້ວຍການສັບຊ້ອນຍົກຍ້າຍພະນັກງານພາຍໃນອົງການກາແດງແຂວງ. ໃນນັ້ນ, ຍົກຍ້າຍຫົວໜ້າຂະແໜງປະກອບມີ ທ່ານນາງ ຈັນນະຄອນ ແສງສະຫວ່າງ ຫົວໜ້າຂະແໜງບໍລິຫານຈັດຕັ້ງແຜນການ ແລະ ການເງິນ ເປັນຫົວໜ້າຂະແໜງສົ່ງເສີມສຸຂະພາບຊຸມຊົນ, ທ່ານ ສິນໄຊ ໄຊປັນຍາ ຫົວໜ້າຂະແໜງສົ່ງເສີມສຸຂະພາບຊຸມຊົນ ເປັນຫົວໜ້າຂະແໜງບໍລິຫານຈັດຕັ້ງແຜນການ ແລະ ການເງິນ. ຍົກຍ້າຍຮອງຫົວໜ້າຂະແໜງປະກອບມີ ທ່ານ ສີວອນ ທອນດວງດິດ ຮອງຫົວໜ້າຂະແໜງໂຄສະນາຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ເປັນຮອງຫົວໜ້າສູນເລືອດ, ທ່ານນາງ ຄຳພໍໃຈ ທິນຸວົງ ຮອງຫົວໜ້າສູນເລືອດ ເປັນຮອງຫົວໜ້າຂະແໜງໂຄສະນາຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ. ໃນກອງປະຊຸມຍັງໄດ້ຜ່ານລັດຖະດຳລັດຂອງປະທານປະເທດເລກທີ 321/ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ ທັງປະຈຳການ ແລະ ພະນັກງານບຳນານ, ນັກທຸລະກິດຜູ້ປະກອບການພາຍໃນແຂວງຈຳປາສັກ ລວມທັງໝົດ 18,377 ທ່ານ, ຍິງ 4,826 ທ່ານ. ພະນັກງານອົງການກາແດງແຂວງຈຳປາສັກມີ 13 ທ່ານ, ຍິງແປດທ່ານ. ໃນນັ້ນ, ພະນັກງານບຳນານຫ້າທ່ານ, ຍິງສາມທ່ານ ທີ່ມີຜົນງານຄຸນງາມຄວາມດີພົ້ນເດັ່ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄລຍະ 50 ປີຜ່ານມາ.